ຜູ້ດຽວຫັ້ນແຫຼະ. ຖີບເປັນບໍ່? ຖີບເປັນ. ລົດຈັກກັບລົດຖີບຢາກໄດ້ຫຍັງ? ຢາກໄດ້ລົດຖີບຫັ້ນແຫຼະ ລົດຈັກກໍຂີ່ບໍ່ເປັນ. ລົດຈັກຂີ່ບໍ່ເປັນ. ໂດຍ. ມັນບໍ່ໄດ້ຖີບ. ອໍ ສະບາຍກວ່າລົດຖີບ. ສົມມຸດວ່າເຮືອນກັບໂທລະສັບນີ້ ຊິເລືອກຫຍັງ? ເຂົ້າເຮືອນແດ່ ໂທລະສັບແດ່. ເອົາໄວ້ສອງເລີຍຕິ? ກັບລົດຖີບແດ່ ລົດຖີບແດ່ອີກ. ໂດຍ. ບໍ່ໄດ້ຂີ່ໄປຫາເອື້ອຍ ບໍ່ໄດ້ແຕ່ວ່າເອື້ອຍ. ບໍ່ໄດ້ຂີ່ໄປຫາເອື້ອຍ. ກັນນີ້ແຫຼະ ກໍຍັງລຸ້ນ ຢູ່ແຫຼະ ລຸ້ນວ່ານ້ອງດາວເພິ່ນໄດ້ເຮືອນໄດ້ຊານເປັນຂອງເຈົ້າຂອງບໍ່ ພີ່ນ້ອງເອີຍເນາະ. ລໍລຸ້ນເບິ່ງ ພີ່ນ້ອງເອີຍເນາະ. ຕອນນີ້ກະຄືທາງບ່າວສາລີນີ້ກະຍັງບໍ່ມີ ໂດຍ. ຍັງບໍ່ມີງົບ ພີ່ນ້ອງເອີຍເນາະ. ໂດຍ. ກໍມາຖາມໄຖ່ເບິ່ງນ້ອງເພິ່ນນະ ເພື່ອໄດ້ມີງົບມີເຂົ້າປະມານເຂົ້າມາເນາະ. ໄດ້ເຮືອນໄດ້ຊານ ພີ່ນ້ອງເອີຍເນາະ. ຖ້າວ່າເຮັດນະ ກໍເຮັດຢູ່ນີ້ເລີຍແມ່ນບໍ່ນ້ອງ? ໂດຍ. ມີ ເຮັດນີ້ກໍໄດ້. ຮອດໃສ ຮອດໃສເກາະ? ນີ້ແຫຼະ. ໂອ້ຍ ມັນແມ່ນບໍ່ ກອງເຍາະຢູ່ນີ້ ຂີ້ດິນຂີ້ ກໍແມ່ນນັ້ນແຫຼະ ດິນເຮືອນແຕ່ເກົ່າແລ້ວນະ. ແມ່ນຮອດຮົ້ວນີ້ເລີຍ. ໂດຍ. ຄຳວ່າປຸກໆໃສ່ເກາະ ຄຳວ່າເຮັດນີ້ ນີ້ແຫຼະ ມ້າງຮົ້ວນີ້ອອກເລີຍ. ໂດຍ. ມ້າງສວນ. ມ້າງຮົ້ວນີ້ອອກແທ້ ກໍບັກໂປະອັນນັ້ນອອກເລີຍ ກົດລອຍນ້ຳປານະ. ໂດຍ. ນ້ອງ ປຸກລຸກເລີຍມື້ນີ້ເນາະ. ໂດຍ. ປາດໂທ້ ເປັນຈັ່ງໃດເນາະ ກໍບໍ່ໄດ້ກວ້າງໄງເນາະ ກໍບໍ່ໄດ້ກວ້າງ ບໍ່ສຽງດັງ. ໃຊ່ຫ້ອງເຈົ້ານະ? ເດ້ ບໍ່ໄດ້ມານອນບໍ່ຊິງ ງາມໆ. ເຈົ້າທັບຊິເລີຍ. ໂດຍ. ມັກນອນສູງ. ເຈົ້າໄດ້ຕົບໄດ້ບໍ່? ບໍ່ນະ ມັນບໍ່ແມ່ນ ບໍ່ມີຊິບ ມັນເປັນແບບ ຕະກີ້ບ່ອນນອນເກົ່າເຈົ້າແບບນັ້ນ. ໂດຍ. ມຸ້ງກໍມຸ້ງໃໝ່. ໂດຍ ມຸ້ງຫົວຊິງຫັ້ນແຫຼະ. ເຈັບໜ້າເອິກ ເວົ້າຍັງບໍ່ອອກເລີຍມື້ນີ້ ຈັກເປັນຫຍັງ. ເປັນຫຍັງ? ເຈັບ ແລ້ວ ມັນເປັນມະເຮັງບໍ່? ໂອ້ ຢ່າວ່າຊັ້ນກວ່າ ຍັງຢ້ານ ຈັກຈະວ່າຫຼືບໍ່? ຢ້ານບໍ່ໄດ້ມາຖ່າຍຄລິບ ຢ້ານບໍ່ ພາລະຫຼາຍນຳເນາະ. ໂດຍ ໂອ້ຍ ໂດຍ. ເອົາ ພີ່ນ້ອງເນາະ ຕັດພາບມາມື້ນີ້ກະນັ່ງຢູ່ເຮືອນນ້ອງດຳ ພີ່ນ້ອງເອີຍເນາະ. ເປັນຫຍັງບັດນີ້? ເຂື່ອນແມ່ນຂອງ ລະເບີດ. ສະບາຍດີເດີ ສະບາຍດີ ນ້ອງດຳ. ມັນບໍ່ແຕກຢູ່ບໍ່? ມັນບໍ່ແຕກດອກ ມັນເປັນໄມ. ເວົ້າຫຍອກ. ໄມໂຄຣໂຟນ ໄມໂຄຣ ເປັນວ່າແທ້. ເພິ່ນບອກໃຫ້ເພິ່ນລົງໃໝ່ບໍ່? ໂດຍ. ເຮືອນໃຜຢູ່ນ້ອງດຳພຸ້ນ? ເຮືອນນ້າບ່າວ. ອັນນັ້ນບໍ່ ເຮືອນນ້າບ່າວ? ໂດຍ. ອໍ ເປັນຄົນງານດຽວກັນບໍ່? ໂດຍ. ໃຊ່ດິນເຈົ້ານະ? ນີ້ເດ້. ພາໄປເບິ່ງໄດ້ບໍ່? ໄດ້. ພາຂ້ອຍໄປເບິ່ງແດ່. ຖ້າວ່າແບບມີ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຮັດເຮືອນເຮັດຊານໃຫ້ເຈົ້າຫັ້ນນະ ວ່າມັນກວ້າງສ່ຳໃດນະ. ນີ້ແຫຼະ. ມີ ນີ້ກໍໄດ້. ຮອດໃສ ຮອດໃສເກາະ? ນີ້ແຫຼະ. ໂອ້ຍ ມັນແມ່ນບໍ່ ກອງເຍາະຢູ່ນີ້ ຂີ້ດິນຂີ້ ກໍແມ່ນນັ້ນແຫຼະ ດິນເຮືອນແຕ່ເກົ່າແລ້ວນະ. ແມ່ນຮອດຮົ້ວນີ້ເລີຍ. ໂດຍ. ຄຳວ່າປຸກໆໃສ່ເກາະ ຄຳວ່າເຮັດນີ້ ນີ້ແຫຼະ ມ້າງຮົ້ວນີ້ອອກເລີຍ. ໂດຍ. ມ້າງສວນ. ມ້າງຮົ້ວນີ້ອອກແທ້ ກໍບັກໂປະອັນນັ້ນອອກເລີຍ ກົດລອຍນ້ຳປານະ. ໂດຍ. ນ້ອງ ສາຍໄຟເດ້ຊະເນາະ. ສາຍໄຟກໍເອົາຂຶ້ນ ຄ້ຳຂຶ້ນ ສາຍໄຟຕ່ຳໆໜຶ່ງ. ຕ້ອງເຮັດຫຼັກເນາະ. ແມ່ນ. ຕ້ອງເຮັດຫຼັກ. ມີຢູ່ຫຼັກ ຄັນໄດ້ເນາະ ບໍ່ໄດ້ດອກເນາະ. ເສົາເຮືອນບໍ່ ຄືເສົາຫຼັກ? ເສົາເຮືອນມັນດອກແລ້ວ. ມ້າງເຮືອນຫຼັງເກົ່າບໍ່? ບໍ່ ເອົາໄປຕັດເອົາໄມ້ເສົາຢູ່ພຸ້ນ ຢູ່ນາພຸ້ນ. ເຮັດຫຼັກໄຟຟ້າກໍໄດ້. ກໍໄກເຕີບບໍ່ນາ? ກໍໄກເຕີບ ນະ. ພີ່ນ້ອງເນາະ ມື້ນີ້ກໍເປັນຫຍັງ ເປັນໜອງບໍ່ຢູ່? ເປັນ ໂດຍ ເປັນໜອງ. ຕູ້ເສື້ອຜ້າຢູ່ນີ້? ຮະ? ຕູ້ເສື້ອຜ້າຢູ່ນີ້ບໍ່? ໂດຍ. ຊິຊັກເຄື່ອງຢູ່ນີ້ເລີຍ? ໂດຍ. ເອົາຕາກໄດ້ຊະ? ຕາກກໍເປີດ ຕາກຢູ່ໃນ ຕາກຢູ່ໃນເລີຍ. ໂດຍ. ມັນຊິແຫ້ງບໍ່ລະບັດນີ້? ປັ່ນແຫ້ງ. ເອົ້າ ມັນບໍ່ຖືກແດດ ມັນກໍອັບແລ້ວ. ບໍ່ອັບ ປາດແຫ້ງແຮງ. ໃຊ່ໆ ໝ່ອງໃດ ໝ່ອງໃດແດ່ ຮອດຫຼັກຮົ້ວພຸ້ນ. ໂດຍ. ຮົ້ວມານີ້ບໍ່? ເຈົ້າບໍ່ຖາງນີ້ນະ? ໂດຍ. ເປັນໄດ້ຊະເນາະ ເລື່ອງເຮືອນເລື່ອງຊານ ລອລຸ້ນເບິ່ງກ່ອນ ລອລຸ້ນເບິ່ງກ່ອນ. ເພິ່ນຮ້າຍເຮົາບໍ່ນະ? ບໍ່ໄດ້ ເພິ່ນຮ້າຍຫົວນ້ອງເພິ່ນ. ນີ້ວ່າເພິ່ນຮ້າຍເຮົາ ພີ່ນ້ອງເອີຍເນາະ. ຮ້າຍເຮົາດອກ. ໄປຊະເນາະ ຂຶ້ນໄປເທິງເຮືອນກ່ອນ ເຮືອນແດດຂ້ອຍກໍໄດ້. ຮ້ອນແດດຄືກັນ. ຮ້ອນແດດຄືກັນເນາະ ເຈົ້າກໍເນາະ. ເບິ່ງກ່ອນ ໄປ. ໂທ້ ພີ່ນ້ອງເນາະ ເພິ່ນບອກນ້ອງເພິ່ນເອົາໄມ້ລົງ. ບໍ່ໄຫວ. ອັນນີ້ຫ້ອງເກາະນ້ຳບານເນາະ. ໄດ້. ຫ້ອງຕົວນີ້ເນາະ. ໂດຍ. ເບິ່ງໄດ້ບໍ່? ໄດ້ ມາກະລະເພິ່ນບໍ່ຢູ່ແລ້ວ. ບຸກລຸກເລີຍມື້ນີ້ເນາະ. ໂດຍ. ປາດໂທ້ ເປັນຈັ່ງໃດເນາະ ກໍບໍ່ໄດ້ກວ້າງໄງເນາະ. ກໍບໍ່ໄດ້ກວ້າງ ບໍ່ສຽງດັງ. ໃຊ່ຫ້ອງເຈົ້ານະ? ເດ້ ບໍ່ໄດ້ມານອນບໍ່ຊິງ ງາມໆ. ເຈົ້າທັບຊິເລີຍ. ໂດຍ ມັກນອນສູງ. ເຈົ້າໄດ້ຕົບໄດ້ບໍ່? ບໍ່ໄດ້ ມັນບໍ່ແມ່ນ ບໍ່ມີຊິບ ມັນເປັນແບບ ຕະກີ້ບ່ອນນອນເກົ່າເຈົ້າແບບນັ້ນ. ໂດຍ. ມຸ້ງກໍມຸ້ງໃໝ່. ໂດຍ ມຸ້ງຫົວຊິງຫັ້ນແຫຼະ ຈະຫຍັງກັດມັນ. ມຸ້ງເຈົ້າຫັ້ນແຫຼະບັດນີ້. ແມ່ນ ໂອ້ໂຫ ຈັບຄືນ ຕຸ່ມຜູ້ດຽວ. ໃຊ້ຜ້າຫົ່ມເຈົ້າໄດ້ຫຍັງ? ຕຸ່ມເດ້. ເບິ່ງ ປຸກລຸກເລີຍມື້ນີ້ເດີ ອະນຸຍາດເດີ. ໂດຍ ຢ່າມັນ. ໂອ້ ມີແວ່ນອີກ. ໂດຍ. ໂອ້ຍ ອັນເສົານີ້ເພິ່ນເອົາໄມ້ເດ້ເນາະ. ໂດຍ. ພີ່ນ້ອງເອີຍ ບໍ່ໜາວເນາະ? ໜາວ ບໍ່ໜາວປານໃດເດ້ ຮ້ອນໄດ໋. ຮ້ອນບໍ່? ໂດຍ. ໄປໆ ມານັ່ງໂອ້ລົມກັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໂອ້ ຄົນເຕົາອີແມ່ຄົນແຮງ. ໂອ້ຍ ຕັ້ງກ້ອງກ່ອນ. ໂອ້ຍ ຫິວເຂົ້າແລ້ວ ຂ້ອຍກໍຊິສັ່ນໆ. ເຈົ້າບໍ່ຢາກເຂົ້າບໍ່? ກໍບໍ່ຢາກປານໃດ. ຮະ ວ່າເຈື່ອໄດ້ເນາະ. ບໍ່. ເຈົ້າຖາມເຈົ້າ ເຈົ້າກິນມື້ຈັກເທື່ອເຂົ້າບໍ່? ຄາບດຽວ. ເຂົ້າມື້ລະຄາບເດ້. ໂດຍ. ໃສ່ກັບເຂົ້າເຈົ້າກິນເບິດລະ? ຍັງ ຢູ່ຕູ້. ມີຕູ້ແຊ່. ໂດຍ. ກໍບໍ່ແພ້ໝົດ ໝົດກິນກ່ອນ. ມີຫຍັງແດ່ຢູ່ໃນຕູ້ນະ? ກໍມີແຕ່ໝີ່ຫັ້ນແຫຼະ ກັບໄຂ່ຫັ້ນແຫຼະ. ໄຂ່ກໍຊິເບິດແລ້ວເດ້. ຈັກໜ່ວຍໄຂ່? ສີ່ຫ້າໜ່ວຍໜຶ່ງ. ໃສ່ເຂົ້າມາຊິໃສ່ໝາກເຂົ້າ ຄືບໍ່ເຫັນເຂົ້າກິນ? ກິນເຂົ້າເຈົ້າມື້ນີ້ ແລງກິນເຂົ້າໜຽວ. ກິນເຂົ້າເຈົ້າ. ໂດຍ. ຕອນເຊົ້າກິນເຂົ້າເຈົ້າ. ຕອນແລງກິນເຂົ້າໜຽວ. ນັກສູ້ພະລັງເຂົ້າໜຽວກັບເຂົ້າເຈົ້າ. ໂດຍ. ມື້ເຊົ້າກໍກິນເຂົ້າເຈົ້າແລ້ວ ມັນບໍ່ເບິດ. ອັນນະ. ໂດຍ. ຜັດກິນ. ຜັດໃສ່ໄຂ່ອີກ. ໂດຍ. ໂອ້ ກິນແຕ່ໄຂ່ເນາະ. ແມ່ນ. ຊີ້ນກໍບໍ່ຢາກປານໃດ. ເຈັບແຂ້ວ. ຊີ້ນກໍບໍ່ຢາກ ເຈັບແຂ້ວ. ໂດຍ. ກໍເລີຍຕັດສິນໃຈກິນໄຂ່. ແມ່ນ. ເງິນຄຳກຳແກ້ວໄດ້ຫາ ມີຢູ່ບໍ່? ກໍມີຢູ່ ພໍໄດ້ໃຊ້. ພໍໄດ້ໃຊ້ຢູ່. ຂາຍກະຖ່ານນີ້ບໍ່? ຂາຍປຸບນີ້ເພິ່ນໃຫ້ເງິນເຮົາໄດ້ບໍ່? ໂດຍ. ພີ່ນ້ອງເອີຍ ບັນຍາກາດລົມ ພີ່ນ້ອງ ມື້ນີ້. ແມ່ນ. ເມື່ອຍບໍ່? ກໍບໍ່ເມື່ອຍໃດ໋. ຮະ? ບໍ່ເມື່ອຍ. ດີໃຈແລ້ວມີຄົນມາເວົ້າມາວ່ານຳເນາະ. ໂດຍ. ຖ້າວ່າ ໂອ້ຍ ແຮງເຫງົາກວ່ານີ້ແຫຼະ ເບິ່ງເອື້ອຍກໍບໍ່ຢູ່ຊ້ຳ. ແມ່ນ. ເນາະ. ໂດຍ. ເອື້ອຍກໍບໍ່ຢູ່ນຳ ພີ່ນ້ອງເນາະ ເອື້ອຍກໍຢູ່ເຮືອນໃໝ່. ໄປໄດ້ວານນີ້. ຫຶ? ຄລິບກໍເບິ່ງເປັນໄງ? ກະຫຼາຍຢູ່ ລຳພານນ້ຳໄຫຼແຫຼະ. ໂດຍ. ພີ່ນ້ອງ FC ເພິ່ນກໍເບິ່ງໃຫ້ຢູ່ ພີ່ນ້ອງເອີຍເນາະ. ກໍຂອບຄຸນຫຼາຍໆ ພີ່ນ້ອງເນາະ ທີ່ໃຫ້ຄວາມສົນໃຈນະ ກັບນ້ອງດຳ ພີ່ນ້ອງເນາະ. ເພິ່ນກໍລໍລຸ້ນນຳກັນນີ້ແຫຼະ. ກໍລໍລຸ້ນ ເນາະ ລຸ້ນວ່ານ້ອງດຳເພິ່ນຊິ ໄດ້ເຮືອນໄດ້ຊານເປັນຂອງເຈົ້າຂອງບໍ່ ພີ່ນ້ອງເອີຍເນາະ ລໍລຸ້ນເບິ່ງ ພີ່ນ້ອງເອີຍເນາະ. ຕອນນີ້ກະຄືທາງບ່າວສາລີນີ້ກະຍັງບໍ່ມີ ໂດຍ ຍັງບໍ່ມີງົບ ພີ່ນ້ອງເອີຍເນາະ. ໂດຍ ກະມາຖາມໄຖ່ເບິ່ງນ້ອງເພິ່ນນະ ເພື່ອໄດ້ມີງົບມີເຂົ້າປະມານເຂົ້າມາເນາະ. ໄດ້ເຮືອນໄດ້ຊານ ພີ່ນ້ອງເອີຍເນາະ. ຖ້າວ່າເຮັດນະ ກະເຮັດຢູ່ນີ້ເລີຍແມ່ນບໍ່ນ້ອງ? ໂດຍ. ເສົາໄຟນີ້ຕ້ອງໄດ້ຍົກຂຶ້ນອີກໄດ໋ນີ້. ແມ່ນ. ຖ້າວ່າເຮັດໄດ້ ຍົກອີກ ຂຶ້ນອີກ ເຮັດເສົາໃໝ່. ໄຄດອກ ໃກ້ພາຍຢູ່ເນາະ. ໂດຍ. ໄຄກໍມີ. ຖ້າວ່າໄປເຮັດຢູ່ນາເດ້? ບໍ່ໄດ້ແລ້ວ ມັນກໍຢູ່ໄກ. ໄກບໍ່? ໂດຍ. ໄກໝ່ອງເຮັດວຽກ. ໂດຍ. ດິນນີ້ເຈົ້າເອງເລີຍ? ໂດຍ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ຍັງສາຍໄຟບໍ່? ບໍ່ໄດ້ ສາຍຈັກສາຍຫຍັງ ແມ່ເອົາມາແຕ່ຫຍັງ ກໍວ່າຊິສານກະຕ່າ. ສານກະຕ່າ? ໂດຍ. ເຈົ້າສານເປັນບໍ່? ບໍ່. ອ້າວ ໃຫ້ເຂົາເຈົ້າສານໃຫ້. ໃຫ້ເຂົາເຈົ້າສານໃຫ້. ນຶກວ່າເຈົ້າສານເປັນນະ. ນີ້ແຂງໄດ໋ນີ້ ໄປປັດຫົວກໍໄດ້ ໄປປັດຫົວກໍໄດ້. ເປັນສາຍຫຍັງ? ຈັກ. ເສັ້ນຟາງບໍ່? ເສັ້ນຟາງບໍ່? ເສັ້ນຟາງແຂງ. ພີ່ນ້ອງເນາະ ແສບຕາເນາະ ເຈົ້າບໍ່ແສບຕາບໍ່? ແສບຫັ້ນແຫຼະ. ບາງມື້ກໍນອນບໍ່ໄດ້. ຄັນມີຄວັນໄຟນີ້ຢາກນ້ຳຕາໄຫຼເຍິ້ມໆ ແລ້ວຂ້ອຍ. ແມ່ນ. ອອກຄືກັນບໍ່? ແສບຕາ. ຄຳເຮົາໄຫ້ອອກແລ້ວຄືໄຄແນ່ເນາະ. ແມ່ນ. ຄືບໍ່ແສບປານໃດພີ່ນ້ອງເອີຍເນາະ. ແສບພີ່ນ້ອງເອີຍ. ເຈັບໜ້າເອິກ ເວົ້າຫຍັງບໍ່ອອກເລີຍມື້ນີ້ ຈັກເປັນຫຍັງ. ເປັນຫຍັງ? ເຈັບ ແລ້ວ ມັນເປັນມະເຮັງບໍ່? ບໍ່ ຈະວ່າຊັ້ນກວ່າ ຍັງຢ້ານ ຕົກໃຈວັບຫຼືບໍ່? ຢ້ານບໍ່ໄດ້ມາຖ່າຍຄລິບ ຢ້ານບໍ່ໄດ້ ພາລະຫຼາຍນຳເນາະ. ໂອ້ຍ ນ້ອງເອີຍ. ຕົກໃຈວັບ ຕົກໃຈໄດ໋ ເຂົາວ່າເປັນມະເຮັງ. ໄວ້ກວດເບິ່ງກ່ອນ ຢ້ານເສັ້ນເອັນນີ້ແຫຼະນີ້ ກ້າມເນື້ອອັກເສບຈັກນີ້ ກິນຫຼາຍໂພດ ຈັກນອນທັບດົນຈັກແຫຼະ ນອນບໍ່ໄດ້ກໍມັນໄດ້ເຈັບ ນອນຕະແຄງ ໂອ້ໂຫ ແຄງຂາດ ມັນອ້ວນ ຄົນອ້ວນ ຊ່ວງກໍຂາດ ໂອ້ ນັ້ນລະ ແຕ່ຖ່າຍຮູບເບິ່ງ ກໍຊົດແລ້ວ ເອົາງົມໄວ້ກ່ອນຊະ ມັນເປັນໄດ ມັນຄືຂາດດຸແທ້ ຕຸ້ຍ ຫາກຂາດປານນີ້ ຂາດແຕ່ດົນໄດ໋ ບໍ່ ຍັງໜຸ່ມຄືເຕັກ ຮະ ຍັງໜຸ່ມຢູ່ ໂອ້ ເສຍດາຍມັນເນາະ ບໍ່ ແພງໄດ໋ນີ້ ແພງ ບໍ່ມີເງິນຊື້ ບໍ່ ເອົາເກັບໄວ້ກ່ອນນີ້ ເກັບໄວ້ກ່ອນ ຄ່ອຍກິນ ວານນີ້ກໍຊິບອອກເນາະ ໂດຍ ມື້ນີ້ໂຈແຕກເປົ້າອີກຕິ ໂດຍ ເຈົ້າທຸນາເຈົ້າຂາດອີກບໍ່ ດາວຄັກດີເນາະ ໂອ້ຍ ພີ່ນ້ອງເອີຍ ໃຫ້ແຕ່ມານັ່ງຢູ່ນີ້ແຫຼະເນາະ ອຸ່ນແດ່ພີ່ນ້ອງເນາະ ເພາະວ່າສຽງເນາະ ທີ່ເຮັດວຽກເຮັດງານໃນຊ່ວງນີ້ກະສຽງດັງແດ່ເດີພີ່ນ້ອງເດີເນາະ ເວົ້າຫຍອກເວົ້າຫົວກັນໄປນີ້ແຫຼະພີ່ນ້ອງເອີຍເນາະ ກັບທາງນ້ອງດຳເພິ່ນ ຄັນບໍ່ເວົ້າຫຍອກກໍບໍ່ໄດ້ຫົວເນາະ ແມ່ນ ຄືຈັ່ງເພິ່ນເວົ້ານັ້ນເນາະ ຄັນບໍ່ຫຍອກກໍບໍ່ໄດ້ຫົວ ບໍ່ເອົາຜົວກໍບໍ່ໄດ້ລູກໄດ້ເຕົ້າເນາະ ແມ່ນ ຄືຈັ່ງເພິ່ນເວົ້າແຫຼະ ນີ້ກໍໄດ້ ຄືທາງນ້ອງເພິ່ນກໍຖາມຫຼາຍເທື່ອວ່າ ຖ້າວ່າມີຜູ້ວ່າມາຈີບກໍບໍ່ເອົາວ່າຊັ້ນ ເອົາໄວ້ເຮັດລັກຫົວວ່າຊັ້ນ ເປັນໄດ ແຕ່ກີ້ເຄີຍມີຜູ້ວ່າມາຈີບບໍ່? ບໍ່ ຕັ້ງແຕ່ເກີດມານີ້ຍັງບໍ່ມີຜູ້ວ່າມາຈີບບໍ່? ເວົ້າໄປເລີຍ ອີ່ຫຼີບໍ່ນ້ອງ? ອີ່ຫຼີເລີຍ ຄືຊິມີແທ້ບໍ່? ຄົນໃນບ້ານໃນຫຍັງ ນ້ອງສະພັງ ບໍ່ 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 ບໍ່ມີບໍ່? ແຕ່ກໍບໍ່ເຄີຍວ່າຢາກໄດ້ຜົວໄດ້ຫຍັງອີກວ່າຊັ້ນ ເປັນຫຍັງຄືຢ້ານ? ກໍບໍ່ໄດ້ຢ້ານແຫຼະ ກໍບໍ່ຢາກເອົາ ບໍ່ຢາກເອົາ ເປັນໂສດ ເປັນໂສດລະດີເນາະ ໂດຍ ໄປໃສກໍບໍ່ຕ້ອງແບບ ໄປໃສກໍບໍ່ຕ້ອງສອງຂອງແຂງຂາແຫຼະ ນັ້ນແຫຼະ ຜູ້ເຖົ້າວ່າຢາກໄດ້ຈັກຢ່າງຜູ້ໃດເນາະ ຄືວ່າຕອນນີ້ກໍຫາເຊົ້າກິນຄ່ຳຢູ່ເນາະ ໂດຍ ກໍຍັງບໍ່ພ້ອມ ພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້ເນາະ ບັດຫ້ອງໂຕນີ້ຄືມີແວ່ນຊະນ້ອງ ຂອງເຈົ້າຄືບໍ່ມີແວ່ນ? ຢູ່ໃສ? ອັນນີ້ຫ້ອງໂຕນີ້ ບໍ່ ມັນຄົນລະແບບກັນ ບັດຫ້ອງເຈົ້າຄືມີແຕ່ອັນ ຫາກເຮັດອັນນັ້ນໃໝ່ເລີຍ. ເຮັດເສີມບໍ່? ເຮັດເສີມໃໝ່. ຕະກີ້ຫ້ອງດຽວ ເປັນຫ້ອງດຽວກັນບໍ່? ໂດຍ. ເຈົ້າຄືບໍ່ນອນຫ້ອງນີ້ໂລດຊະ? ບໍ່ ບໍ່ມັກ. ບໍ່ມັກ. ນອນແບບນີ້ແຫຼະ. ໂອ້ ຄວັນທາດເລີຍນະ. ເປັນຫ່ວງທາດນະ. ໄປຖົມກ່ອນ. ບໍ່ແຫຼະ ເບິ່ງກ່ອນ ຈອບເບິ່ງກ່ອນ. ຢ້ານມັນດຸບໍ່? ບໍ່ດຸປານໃດດອກ. ຖ້າມັນດຸນີ້ຈະໄດ້ໃໝ້ເບິດ ມັນເປັນເຖົາບໍ່? ມັນເປັນເຖົາບໍ່? ເອີ ມັນເປັນເຖົາເບິດ. ບໍ່ຄ່ອຍໄດ້ເຮັດເຖົາ ເຮັດຖ່ານປານໃດພີ່ນ້ອງເນາະ ທາງວ່າສາລີກໍຍັງບໍ່ຮູ້ ເປັນຈັ່ງໃດເນາະ. ເປັນເຖົາບໍ່ຂອງເຈົ້າເຮັດ? ຮະ? ເປັນເຖົາບໍ່ ບ່ອນເຈົ້າເຮັດ? ເປັນ ຂ້ອຍເຮັດ ມັນເປັນເຕົານັ້ນເດ້ ເຕົາອົບນະ. ເອີ ແລ້ວເປັນເລີຍ ບັດນີ້ເປັນເຖົາເລີຍ. ບໍ່ໄດ້ຖ່ານເລີຍເນາະ. ໄດ້ບໍ່ໄດ້ ໄດ້ພໍໄດ້ດັງນິດໆໜ້ອຍໆແຫຼະ. ບໍ່ໄດ້ດັງເນາະ ແມ່ນ ບໍ່ໄດ້ເຮັດຂາຍຄືທາງນ້ອງເພິ່ນເດ້. ບໍ່ໄດ້ຈຸພີ່ນ້ອງເອີຍ ບໍ່ໄດ້ຊື້ເຂົາເຈົ້າຫັ້ນແຫຼະ ບໍ່ໄດ້ເຮັດເອງ. ໂດຍ. ຄືເຂົາເຈົ້າມັນກໍແພງ. ແມ່ນ. ສອບ 25 30 ແຕ່ 40 ແລ້ວສອບຂຽວ ມັນຂຶ້ນເດ້ເນາະ. ຖ້າວ່າສອບໃຫຍ່ເປັນປຸກ ຊື້ກະສອບປຸຍໄດ້ຊະ ແພງບໍ່? ປຸຍກໍແພງ. ຢູ່ທາງບ້ານເພິ່ນຂາຍແພງບໍ່? ສອບ 30. ສອບ 30. ໂດຍ. ສອບປູນກະສອບ 30 ບາງເທື່ອກໍ 40 ເຂົາຂາຍ. ເອີ 50 ພຸ້ນແຫຼະ ເປັນບາງຮ້ານບາງເຈົ້າເນາະ. ໂດຍ. ເພາະວ່າແຕ່ຂາຍແຕ່ລະໝ່ອງ ບາງເທື່ອເກຣດໄມ້ມັນບໍ່ຄືກັນເນາະ. ເກຣດໄມ້ບໍ່ຄືກັນ. ເອີ ບາງເທື່ອທ່ານກ້າ ທ່ານບໍ່ກ້າ ຊີ້ແຫຼະພີ່ນ້ອງເນາະ. ໂດຍ ມີແຕ່ກ້າປານກະບອງ. ເຮັດບໍ່ແໜ້ນ ມື້ນີ້ບໍ່ຕຽງເພິ່ນຊິມາເອົາ. ເອີ ຈັກວ່າຊ່ວງແລງໆ ຈັ່ງໃດອ້າຍເພິ່ນຊິກັບມາເນາະ. ໂດຍ. ເພາະວ່າມັນຊ່ວງນີ້ມັນຮ້ອນເດ້ ຮ້ອນແດດຫຍັງນີ້. ໂດຍ ເພິ່ນນັ່ງນີ້ແຫຼະ ວ່າກັນ. ໄປຊື້ໄຂ່ FC ມາໃຫ້ ໄຂ່ FC. ກິນເບິດແລ້ວບໍ່? ຍັງເລີຍ. ເອີ ມັນເຜັດເອີຍ. ເອີ ມັນເຜັດ. ເອີ. ເອີ ທາງອ້າຍເພິ່ນຊິຊື້ຊ່ອຍເທົ່າໃດກໍ ສອງສອບບໍ່? ໂດຍ. ເອີ ຊື້ໄປດັງລອງເບິ່ງເນາະ. ໂດຍ ກ້າໄດ໋. ກ້າບໍ່? ເວລາເຮົາຂວດມັນຫົ່ມນ້ຳຢູ່ ມັນຍັງຕິດໄຟຄືເກົ່າ. ນັ້ນແຫຼະ. ມັນຫົ່ມບໍ່? ເອີ ຖ້າມັນກ້າ ປິດແລ້ວມັນກໍຕິດໄຟ. ເຈົ້າກໍເຄີຍເອົາມາຈຸຢູ່ຫຍັງຢູ່ບໍ່? ເສດໄມ້ທີ່ວ່າມັນ ເຄີຍແຫຼະ ມັນລຸກຄັກ ເສດໄມ້ນະ. ມັນດັງຄັກ ສ່ວນຖ່ານ. ຄ້າຍໆ ຄືນັ່ງອັນລໍຄອຍອັນອ້າຍຕຽງເພິ່ນມາຊື້ຖ່ານແທ້ເນາະ ນັ່ງກະໝອກກະໝອກ. ບໍ່ ນັ່ງເບິ່ງຈອບມັນ ເປັນແບບໂສກເສົ້າເຫງົາຫງອຍດີມື້ນີ້ເນາະ. ບໍ່ ນັ່ງຈອບເບິ່ງເດ້ ມັນຫຼຸດແລ້ວກໍໄປຖົມ. ທີນີ້ມັນໄປພາຂ້າງມັນ ແລ້ວບ່າວບອກໃຫ້ໄປເບິ່ງກ່ອນ ບໍ່ໄປ ກໍເບິ່ງກ່ອນ ຄອຍມັນນີ້ແຫຼະ. ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ຖາມໄຖ່ທາງນ້ອງເພິ່ນກໍຮູ້ເບິດແຫຼະ ຫຼິ້ນນຳຊື່ໆ ບໍ່ໄດ້ຮ້າຍບໍ່ ມາຊື່ໆນີ້? ກໍບໍ່ໄດ້ຮ້າຍ. ຮະ? ກໍບໍ່ຮ້າຍ. ຮ້າຍມື້ບ່າວ ມື້ໜ້າບ່າວມາແລ້ວ ມື້ໜ້າ ກໍບໍ່ຮ້າຍໄດ໋. ຄຽດແຫຼະ. ເອົາ ຄືຄຽດ ຄຽດ ຄືຄຽດ. ກໍບໍ່ຮ້າຍດອກ. ບໍ່ຮ້າຍບໍ່? ໄດ້ຢູ່ ບໍ່ຮ້າຍ. ເຈົ້າ ພີ່ນ້ອງເອີຍເນາະ ວ່າຊະເນາະ ມີແຕ່ຂ້ອຍກໍຊິກັບກ່ອນບາດນີ້. ໂດຍ. ເອີ ບໍ່ແມ່ນກັບ ຊິໄປຫາເອື້ອຍເຈົ້າ. ໄປ ໂດຍ. ເອີ ໄປຫາເອື້ອຍເຈົ້າ ໄປບໍ່? ເບິ່ງກ່ອນ ໄປຊິມາສົ່ງບໍ່? ຮະ? ຍ່າງມາແຫຼະ. ວ້າຍ. ຮະ? ບໍ່ໄດ້ຍ່າງມາ. ເອົ້າ ກໍຍັງວ່າຂ້ອຍຊິພາໄປ ແຕ່ວ່າຂາມາເຈົ້າມາເອົາເອງ. ໂອ້ຍ ບໍ່ໄດ້. ບໍ່ເອົາ. ຢ້ານໄດ໋. ເອີ ບໍ່ຢອກນ້ອງເພິ່ນ. ແຕ່ວ່າມີລົດຖີບຈັກຄັນໜຶ່ງກໍຍັງດີເນາະ. ໂດຍ. ເອີ ພໍໄດ້ຖີບໄປຫາເອື້ອຍ. ແມ່ນ. ເອີ ຄືໃດ ຄືມັນກໍບໍ່ໄດ້ໄກປານໃດເນາະ. ກໍບໍ່ໄດ້ໄກປານໃດນະ. ຖ້າວ່າເຮົາຍ່າງລັດນີ້ ໝໍ້ບໍ່? ໝໍ້ບໍ່? ບໍ່ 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 ຢ້ານ ຢ້ານ ຢ້ານ. ຮະ? ຢ້ານ. ໝໍ້ບໍ່? ໝໍ້ຢູ່ເດ້. ເອີ ແຕ່ບໍ່ຢາກໄປ ເພາະວ່ານ້ອງບໍ່ຮູ້ທາງເດ້. ມັນມີໂຮງງານຫຍັງເກາະຢູ່ນີ້ ໂຮງງານ ເລື່ອຍ ເລື່ອຍເນາະ. ເອີ ຢູ່ນີ້ກໍມີ ລັດໄປນີ້ກໍໄດ້. ແມ່ນ. ບໍ່ ນ້ອງບໍ່ຢາກລັດ. ໄປທາງໃຫຍ່ເລີຍ. ແມ່ນ ຂີ່ຖີບຜູ້ດຽວຫັ້ນແຫຼະ. ຖີບເປັນບໍ່? ຖີບເປັນ. ເອີ ລົດຈັກກັບລົດຖີບຢາກໄດ້ຫຍັງ? ຢາກໄດ້ລົດຖີບຫັ້ນແຫຼະ ລົດຈັກກໍຂີ່ບໍ່ເປັນ. ລົດຈັກຂີ່ບໍ່ເປັນ. ໂດຍ. ມັນບໍ່ໄດ້ຖີບ. ອໍ. ສະບາຍກວ່າລົດຖີບ. ສົມມຸດວ່າເຮືອນກັບໂທລະສັບນີ້ ຊິເລືອກຫຍັງ? ເຂົ້າເຮືອນແດ່ ໂທລະສັບແດ່. ເອົາໝົດສອງເລີຍຕິ? ກັບລົດຖີບແດ່. ລົດຖີບແດ່ອີກ. ໂດຍ. ເອີ. ບໍ່ໄດ້ຂີ່ໄປຫາເອື້ອຍ ບໍ່ໄດ້ແຕ່ຫາເອື້ອຍນີ້. ພໍໄດ້ຂີ່ໄປຫາເອື້ອຍ. ໃຊ່. ນ້ອງນາວ ພໍດີວ່າເອື້ອຍລາວກະພຸ້ນແຫຼະ ໄປຢູ່ພຸ້ນແຫຼະເນາະ. ໂດຍ. ເອົາ ຊິໄປເບິ່ງເພິ່ນຢູ່ ພີ່ນ້ອງເນາະ ຊິໄປຖ່າຍເບິ່ງເພິ່ນເຮັດຫຍັງມື້ນີ້ ພີ່ນ້ອງເອີຍເນາະ ໃນເຮືອນໃນຊານ. ເອື້ອຍເພິ່ນໄດ໋. ເອື້ອຍເຈົ້າຫັ້ນແຫຼ້ວ. ໂດຍ. ແຕ່ກີ້ເພິ່ນກໍນອນບໍ່ຫຼັບ ເພິ່ນໄປຢູ່ ມາແລ້ວກໍນອນຫຼັບແລ້ວບັດນີ້. ໄປຖາມເພິ່ນກ່ອນ ມື້ຄືນທີສອງນອນຫຼັບບໍ່ເນາະ. ໂທ້ ພີ່ນ້ອງເອີຍເນາະ. ເພິ່ນເຮັດກິນຖ້າພວກບໍ່ ຫຼືບໍ່ ຖ້າພວກເພິ່ນກໍກິນເຂົ້າຢູ່ພີ້ ພວກເພິ່ນ. ເຈົ້າກໍເຮັດສູ່ພີ່ອ້າຍກິນແຫຼະເຂົ້າກະ. ເພິ່ນກິນແລ້ວເດນີ້. ເພິ່ນໄດ້ກິນແຕ່ເພິ່ນບໍ່? ແຄ່ລອກມີນີ້ກະ ແມ່ນ ມີຄົນເຮັດເຂົ້າກິນນ້ຳສູ່ກິນຢູ່. ແມ່ນ. ເຈົ້າກະເປັນນ້ອງ ນ້ອງສາວ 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 ຍາກດອກ ພີ່ນ້ອງເອີຍເນາະ ຍາກແຕ່ບໍ່ມີແນວກິນແຫຼະເນາະ. ແມ່ນ. ພີ່ນ້ອງເອີຍ ໄປຊະເນາະ ເວົ້າຫຼາຍກໍແຮງຍືດຍາວເນາະ. ໂອ້ຍ ສະບາຍດີ ສະບາຍດີ. ຮອບແລກເບົາຕຽງ ເບົາເຊນຄືບໍ່ມາເນາະ ເພິ່ນເປັນຫຍັງ? ຄິດຮອດບ່າວແສນອີກບໍ່? ໂດຍ. ລາວກໍຢາກມາຢູ່. ເປັນໃດ? ຮະ? ເປັນໃດ? ລາວຄາວຽກມື້ນີ້. ມື້ອື່ນບໍ່ຈັກ. ທາງເບິ່ງມາສີຄ່ຳໆເບິ່ງກ່ອນ. ບາງເທື່ອລາວມາກໍມີ. ມາກໍພໍໄດ້ຫຍອກກັບບ່າວເຊນຫັ້ນແຫຼະ. ເພິ່ນເວົ້າມ່ວນໄດ໋. ເວົ້າມ່ວນບໍ່? ເວົ້າມ່ວນຄືອ້າຍແຫຼະ. ຄົນໃນທີມງານນີ້ ຄົນໃດເວົ້າມ່ວນທີ່ສຸດ? ເອົ້າ ກໍເຈົ້າກັບບ່າວແສນ. ຮະ? ກໍເວົ້າມ່ວນເບິດຄົນນັ້ນແຫຼະ. ເບິດທຸກຄົນ. ໂດຍ. ແຕ່ວ່າໃຫ້ມັກໃນຄຳເວົ້າຄຳຈານີ້ ມັກແບບໃດ? ຄົນແບບໃດ? ຮະ? ກໍມັກເວົ້າຄ່ອຍ ໆ. ເວົ້າຄ່ອຍໆ. ໂດຍ. ບໍ່ມັກເວົ້າແຮງສຽງດັງບໍ່? ໂດຍ. ເປັນໄດ້ຕື່ນ? ຕື່ນ. ເວົ້າຄ່ອຍລະຊິໄດ້ຍິນຊະ. ດຽວນ້ອງເພິ່ນເດ້ເນາະ. ໂດຍ. ໄປໆ ເນາະ ເວົ້າແລ້ວກະແຮງຍືດແຮງຍາວ ນ້ອງເພິ່ນກໍຊວນເວົ້າເລີຍກໍ ແມ່ນ ຕໍ່ເລີຍເນາະ ກໍໄດ້ເນາະ. ເນາະ ຂອບໃຈຫຼາຍ. ເຮົາກໍຊິພັກຜ່ອນ. ມື້ໜ້າມື້ໃນກໍວ່າຊິຊື້ເຂົ້າຕົ້ມຂະໜົມມາຕ້ອນ ນີ້ບໍ່ໄດ້ຊື້ມາມື້ນີ້ ພີ່ນ້ອງເນາະ ຂໍໂທດຂໍອະໄພນຳ. ໂອ້ຍ ໄປເບິ່ງເຕົາດູຫາ ເຫັນເຈົ້າແນມແຕ່ເຫິງເລີຍ. ຊິມານອນ ພັກຜ່ອນກ່ອນ. ພັກຜ່ອນບໍ່? ບໍ່ໄດ້ກໍລົງມາ. ແມ່ນແລ້ວ ຕ້ອງໄດ້ພັກຜ່ອນແຫຼະເນາະ. ສາພີ່ນ້ອງເນາະ ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ໃນຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ອາດຈະຖືສາກັນເດີພີ່ນ້ອງເດີເນາະ ເວົ້າຫຍອກເວົ້າຫົວກັນກັບທາງນ້ອງໆດຳເພິ່ນ ພີ່ນ້ອງເອີຍເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ກ່ອນອື່ນກໍຂໍຝາກເນາະ ກົດຕິດຕາມເນາະ ແລ້ວກໍຝາກກົດໄລກົດແຊເນາະ ແລ້ວກໍບໍ່ກົດຂ້າມໂຄສະນາເນາະ ຊ່ວຍຊັບພອດເນາະ ເບີກຄລິບໃຫ້ບ່າວສາລີນະພີ່ນ້ອງເດີເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ.